ເອົາ ໄປ ພີ່ນ້ອງເອີຍ ໂອ້ ໂທ້ ຕາມແມ່ສາວເພິ່ນ ຜູ້ດຽວກໍສ່ວນ ອ້ວນ ເລ່ນບໍ່ເລັກບໍ່ນ້ອຍຢູ່ເດ້ ໂທ້ ສະບາຍດີເດີແມ່ເຖົ້າເດີ. ໃຊ່ພໍ່ເຖົ້າ ໃຊ່ໄດ້ຊະ ກັບແບງໄທ ແບງລົດໄຖ ມາ ແບງລົດໄຖຄືເກົ່າ ນ້ອຍນີ້ແຫຼະ ຮ້ອນ ແຕ່ເລັກນ້ອຍເນາະ ຢ່າມັນ ຄ່ອຍໄປ ໂດຍ ພໍດີວ່າທາງນ້ອງວັດໄຊເພິ່ນກໍໄດ້ມາຮັບທາງນ້ອງເບວ ເພິ່ນກະຊິໄປວຽກໄປງານຫັ້ນແຫຼະ ໂດຍ ກໍເລີຍວ່າເຫັນແມ່ເຖົ້າເພິ່ນ ຄ່ອຍ ມາລູກເດີ ຢ້ານລູກຢ້ານຫຼານລູກເອີຍ ເຫັນແມ່ເຖົ້າເພິ່ນສວນ ປອດໄພ ດິນເນາະ ກໍເລີຍວ່າຖ່າຍ FC ເບິ່ງກ່ອນ ໂດຍ ບຸນຫຼາຍໆ ໃຫ້ມີ FC ຫຼາຍໆລູກເອີຍ ພຸ້ນແຫຼະພີ່ນ້ອງ ຊິເດີນທາງຂຶ້ນໄປທາງດົງເຫັນພຸ້ນແຫຼະ ມື້ນີ້ກໍໄດ້ ໄປ ແດດກໍເລີ່ມມາແລ້ວເນາະ ໄປ ຂໍໃຫ້ມີຄົນສະໜັບສະໜູນ ອຸ້ມຊູດູລູກ ໂດຍ ສະໜັບສະໜູນໄດ້ ຂໍໃຫ້ມີໂຊກ ສັບມັນຄັກດີໄດ໋ພີ່ນ້ອງເນາະ ບໍ່ສັບມັນກໍໄດ້ຕິ ເວລາມັນກໍລົງແຈບອີກມັນ ແລ້ວເອົານ້ຳຫົດນຳ ຫົດນຳເດ້ ແລ້ວມັນເປື່ອຍເອງມັນ ມັນປັງໆ ມັນໄດ້ຫຼາຍ ໃຫ້ມັນ ໂດຍ ບໍ່ສັບພໍມັນເມື່ອຍກໍຢ່າ ຫຼາຍເອີຍ ແຕ່ງລູກແຕ່ງເມຍ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດນະເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກຄືເກົ່າ ພີ່ນ້ອງເນາະ ພົບພໍ້ກັນກັບນ້ອງພັດໄຊ ມື້ນີ້ກະມານຳນ້ອງເບວ ກຳລັງຊິໄປວຽກຫັ້ນແຫຼະ ແລ້ວກະເຫັນແມ່ເຖົ້າເພິ່ນສວນດິນ ກໍເລີຍວ່າມາສວນໃສ່ເພິ່ນກ່ອນໜ້ອຍໜຶ່ງ ພີ່ນ້ອງເນາະ ແລ້ວກໍຊິອອກໄປ ເພາະວ່ານ້ອງໂບ ນ້ອງໆເພິ່ນກະກິນກຳຊົນຢູ່ ແຕ່ວ່າເພິ່ນວ່າອອກໄປຫາ ອອກໄປສົ່ງໃບເຕີຍວ່າຊັ້ນ ອອກໄປສົ່ງໃບເຕີຍໄປຫຍັງນີ້ແຫຼະ ພີ່ນ້ອງເນາະ ຄືນນີ້ບ່າວນິວມາຫາໄມ້ຕົກຂວດນີ້ແຫຼະ ພີ່ນ້ອງເອີຍ ເພິ່ນມາຫາໄມ້ວ່າມື້ຄືນນີ້ບ່າວນິວ ຫາໄມ້ ໄມ້ເພິ່ນເຫ່ຍ ເພິ່ນເຫັນແລ້ວ ໂດຍ ລົດກໍແລ່ນວຸ່ນວັ່ນວຸ່ນວັ່ນຢູ່ ພີ່ນ້ອງເນາະ ຕອນເຊົ້າ ລຸກມາແຕ່ເຊົ້າ ສວນບໍ່ເຫັນ ບັນຍາກາດ ບໍ່ເຫັນແລ້ວ ເພິ່ນມາຫາຄືນ ແມ່ນ ເຫັນແລ້ວ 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 ມາ ພີ່ນ້ອງເອີຍ ດຽວຊອຍແມ່ເຖົ້າເພິ່ນກ່ອນ ຂຶ້ນໄປນີ້ບໍ່? ເອົາ ຮຶບ ໄປຂຶ້ນທາງນັ້ນ ຂຶ້ນໄດ້ຢູ່ບໍ່? ຮະ? ຮຶບ ອອກກຳລັງກາຍກ່ອນ ພີ່ນ້ອງເອີຍ ຮະ? ພັກກ່ອນ ເອົ້າ ເມື່ອຍແລ້ວ ກຳລັງຊິຊອຍ ນີ້ ຊອຍຢູ່ນີ້ກໍໄດ້ ແລ້ວໄປກັບເພິ່ນ ແລ້ວໄປ ແຕ່ເລັກນ້ອຍໄປ ໃຈເຢັນ ໆ ໃຈເຢັນໆ ຄືນ້ຳລວກໄກ່ບໍ່? ພັກໄລ່ມາດອກ ເນາະ ໂດຍ ດຽວນ້ອງໂບມາກ່ອນເນາະ ກິນເຂົ້າກິນນ້ຳແລ້ວບໍ່? ເບິ່ງໃສ່ ຕາມນ້ອງໂບມາ ວ່າກັນຕໍ່ໜຶ່ງເນາະ ອາຫານກິນກ່ອນ ໄປ ອ້າວ ຄືບໍ່ໄປໂຮງຮຽນເຮີ້ຍ? ເຈັບຕາເບິ່ງ ເຈັບຕາອີກແລ້ວ ໂອ້ຍ ເປັນຫຍັງອີກແລ້ວນີ້? ເບິ່ງ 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 ເປັນຜີນ້ອຍນີ້ເອີຍ ເມື່ອກ່ອນເຮົາໃສ່ ເບື້ອງນີ້ ເບື້ອງຊ້າຍບໍ່? ອັນນີ້ເປັນເບື້ອງຂວາ ຂວາ ເອີ. ແມ່ນີ້ມັນເປັນເບິດສອງ ມັນບໍ່ໄດ້ເຊົາເດ້ລູກເອີຍ. ເປັນເບິດສອງເບື້ອງເລີຍບໍ່? ໃສ່ ປິ່ນມາດູນ້ອງຄິງ. ໂອ້ ພີ່ນ້ອງເອີຍ ເຈັບບໍ່? ບໍ່ເຈັບ ເພາະມັນຊູນ. ຖ້າຊູນແລ້ວເຈັບ. ເພິ່ນເອີ້ນຫຍັງ ເປັນຝີໃສ່ຕາບໍ່? ໂອ້ຍ ຕົນເດ້ເນາະ ບໍ່ໄດ້ໄປໂຮງຮຽນອີກແລ້ວເຈົ້າເນາະ. ໄປໂຮງຮຽນ ບໍ່ໄດ້ຂາດໂຮງຮຽນລູກ. ອັນນີ້ເປັນໃຫຍ່ເລີຍ. ໂອ້ຍ ເປັນໃສກໍບໍ່ເປັນ ເປັນໃສ່ຕາເນາະ. ໂຮມ ເຫັນບໍ່ ບໍ່ຍາວ ໂຮມ ຖ້າບໍ່ໂຮມ ເຄີຍກະນຳກັນ. ກິນຫຍັງ? ກິນເຂົ້າຈີ່. ເອີ ເຂົ້າຈີ່ຫຍັງຄືເປັນສີນັ້ນ? ສີດຳ. ເອີ ມັນອອກມາ. ເອົາມາກຳມະກອນ. ຮະ? ເອົາມາກຳມະກອນນະ. ເອີ ເອົາມາໂລດ ກຳມະກອນນະ ເອົາກຳມະກອນນະ. ເອີ ໂອ້ຍ ໄດ້ຢູ່ບໍ່ເນາະ? ຈະເອົາອີກບໍ່ເຂົ້າຈີ່? ເອົາອີກບໍ່ນ້ຳຄິງ? ຂ້ອຍຊື້ມາໄດ້ເຂົ້າຈີ່ອີກບໍ່? ເຂົ້າຈີ່ປາເຕ້. ຮະ? ສີ ບໍ່ ສີແດງ. ກິນບໍ່? ປາມາເອົານຳຂ້ອຍມາຊັ້ນມາ. ຍັງບໍ່ອີ່ມບໍ່? ເອີຍ ມາ ຈັບມາ ມັນມີໂຕເຜັດກັບໂຕບໍ່ເຜັດເດ້. ອ້າວ ໂອ້ຍ ໄປ ໄປກິນໂລດເດີ. ອ່ະ ດຽວຖ້ານ້ອງໂບມາແປັບໜຶ່ງພີ່ນ້ອງເອີຍ. ມາພີ່ນ້ອງເອີຍ ເອີຍ ນ້ອງໂບໄປໃສເດ? ກີ້ນີ້ຄືວ່າມາຍາມແບບ ທາງໃດວະ? ອໍ ປີນີ້ເອງ. ແມ່ເຖົ້າເຂົ້າຈີ່ນີ້. ເອົາແມ່ໂບຄົນລະກ້ອນນະ. ເອົ້າ ຊື້ມາໃຫ້ໃບເຕີຍ ໃບເຕີຍບໍ່ຢູ່ຊ້ຳບໍ່? ເອີ ສະບາຍດີເດີ. ໃບຕອງໄປໃສເກາະ? ເພິ່ນວ່າເພິ່ນໄປຍືດຜົມບໍ? ໄປຍືດຜົມ. ແມ່ນ. ໄປເຮັດງາມ. ເຮັດງາມ. ເຮັດງາມອີກເນາະ. ໂອ້ ກໍເປັນບັກໃບເຕີຍ ແທນທີ່ໄປຕັດຜົມໂລດເນາະ ນ້ຳຄິງ ຍືດເຮັດຫຍັງ? ກິນເຂົ້າກ່ອນບໍ່ ຄືແນວໃດ? ເອີ ຄິງກໍບໍ່ໄດ້ໄປໂຮງຮຽນ ຄິງ ຈັກມື້ເດ້ອີເຊົ້ານີ້ເນາະ? ມັນຕອກພຸ້ນແຫຼະ. ສີ່ມື້. ເອີ ສີ່ມື້. ເປັນຈັກມື້ແລ້ວຕອນນີ້? ຫົກມື້ນີ້ແລ້ວ. ເອີ ແມ່ກໍໄປວຽກພີ່ນ້ອງເນາະ. ໄປ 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 ເອີ ຂົນເຂົ້າເທື່ອເລັກລະໜ້ອຍພີ່ນ້ອງເອີຍ. ກຳລັງວ່າຫາຖ້າໃບເຕີຍແຫຼະຄົນນີ້ນະ. ຖືວ່າຍັງເຫຼືອສອງຫ້ອງ ສາມຫ້ອງນີ້ແຫຼະເນາະ. ໂດຍ ຕົວນີ້ກໍໃກ້ຊິເຕັມແລ້ວ. ເອີ ຄັນຂົນເຂົ້າເທື່ອເລັກໜ້ອຍກໍຈັກໜ້ອຍຈະເຕັມ. ແລງໆພຸ້ນແຫຼະ ຂົນເຂົ້າກະ ຕອນສວຍກໍມັນຮ້ອນຫັ້ນນະ. ເອົາໃຫ້ຂົນເຂົ້າເທື່ອລະໜ້ອຍ. ໂດຍ. ມັນນັ້ນເນາະ. ຄືວ່າເຫັນໄປຈົນຈົດເຈ້ຍຫຍັງໃໝ່ຊະ? ເຈ້ຍຊື້ເຄື່ອງ ຊື້ອັນແບບພວກຫຼັງຄາອີ່ຫຍັງນີ້ແຫຼະ ເຮັດເສຍ. ເຮັດເຈ້ຍເສຍ ກໍເລີຍ ໄປໃຫ້ເພິ່ນຈົດໃຫ້ໃໝ່. ເອີ ໄຄແຕ່ເພິ່ນຍັງມີເຈ້ຍເກົ່າຢູ່ຫັ້ນນະ. ຊັ້ນຫາກບໍ່ມີເຈ້ຍເກົ່າກໍໄດ້ແທກມາແທກໃໝ່ເບິດຫັ້ນນະ. ເອີ ຍັງໄຄວ່າເພິ່ນຍັງມີເຈ້ຍເກົ່າຢູ່. ເພິ່ນຈົດໃຫ້ແລ້ວຮຽບຮ້ອຍເນາະ. ໂດຍ. ມື້ ເພິ່ນວ່າຊິໄປສັ່ງມື້ໃດຊະ? ປະມານມື້ນີ້ນີ້ແຫຼະ. ໂດຍ. ໂອເຄ ໂອເຄ. ເຄ. ເພາະມື້ອື່ນກໍຊ່າງກໍຊິເລີ່ມມາແລ້ວຫັ້ນນະ. ມື້ອື່ນ. ແມ່ນ. ຄືວ່າມື້ນີ້ໄປຊື້ເຄື່ອງມາໄວ້ເນາະ. ໂດຍ. ເພາະວັນຈັນນີ້ເດ້ພີ່ນ້ອງເອີຍ ວັນຈັນວັນຄານ ເບິ່ງກັນ ມັນຊິມາຂຶ້ນໂຄງຂຶ້ນຫຍັງ. ໂດຍ. ຈອດຂຶ້ນໂຄງ. ແລ້ວບໍ່ມື້ນີ້? ກະວ່າແລ້ວບໍ່ມື້ນີ້? ກະຍັງບໍ່ຮູ້ ກະຊິແລ້ວຕິເບາະ. ສອງຫ້ອງ ຊ່ອຍກັນ. ພັກນອນ ຄ່ອຍເຮັດໄປເທື່ອເລັກນ້ອຍ ເຮັດດອກ ພີ່ນ້ອງເອີຍເນາະ. ເມື່ອຍແລ້ວກໍພັກ ທຸກຢ່າງມັນຕ້ອງໃຊ້ເວລາ. ມາ ໄປຢືນຮົ່ມພຸ້ນລະປະ ພາກັນຫາກິນເຂົ້າກິນນ້ຳຖ້າ. ນັ່ງນີ້ບໍ່? ກິງພີ້ ກິງ ນັ່ງພີ້ ມານັ່ງພີ້. ນັ່ງພີ້ເດ້. ໂອ້ ນັ່ງໃກ້ເອື້ອຍພຸ້ນ. ໂອເຄ ແຊບບໍ່ນ້ອງກິງ? ຮະ ເບິດຈັກກ້ອນລະເຈົ້າມື້ນີ້? ເບິດຈັກກ້ອນແຫຼະ? ສອງແຫຼະ. ໂອ້ ກິນເກັ່ງແທ້. ຈົນຕາເພິ່ນແລ້ວພີ່ນ້ອງເອີຍ ສອງເທື່ອເປັນແຫຼະ. ເບິດເບື້ອງໜຶ່ງກໍຍັງເບື້ອງໜຶ່ງ. ແນມເຫັນຢູ່ບໍ່? ຫຼັບເບື້ອງນີ້ດູ. ບໍ່ ຫຼັບເບື້ອງໂຕບໍ່ໄດ້ເປັນ ຫຼັບໄດ້ບໍ່? ຫຼັບເບື້ອງນີ້ດູ ຫຼັບຂ້າງດຽວ. ເອົາມືປິດໄວ້ດູ ແລ້ວເຫັນບໍ່? ແນມຂ້າງນີ້ເຫັນບໍ່ອ້າຍ? ເຫັນບໍ່ແນມຂ້າງນີ້? ສຳຄົນຕາບອດເລີຍ. ໂອ້ ມັນປິດເລີຍເນາະ. ໃສ່ຕົ້ນນ້ອງນ້ຳຄິງ ຢ້ານເບິດທິດຢູ່ ທິດນີ້ບໍ່ໄດ້ໄປໂຮງຮຽນນີ້. ສີ່ມື້ພຸ້ນແຫຼະເສົາ. ແມ່ນບໍ່? ຈື່ອີກເຈົ້າເນາະ. ເຈົ້າຄືວ່າສີ່ມື້ວັນເສົາ? ເຄີຍເປັນ. ເຄີຍເປັນ. ພີ່ນ້ອງເອີຍ ໄປອີກບໍ່ແຈກເຄື່ອງ? ຢູ່ໃສ? ຮະ? ຢູ່ໃສ? ຢູ່ເຊໂປນ. ເຊໂປນ. ໄປນອນພຸ້ນບໍ່ ຫຼືແນວໃດ? ຫຼືວ່າ ຈັ່ງວ່ານີ້ແຫຼະ ໄປນອນໄປບໍ່ ຄັນໄປນອນ? ຖາມອີ່ແມ່ກ່ອນ. ຫຼາບຈະໄປຈັກເບິ່ງຊົງ ໄປເທື່ອແລກກໍ ຍັງຈື່ເລີຍນະ ເບິ່ງຊົງນີ້ເນາະ ມັນບໍ່ກ້າໄປນຳອີກແລ້ວ. ໄກບໍ່ເຊໂປນ? ໂອ້ 200 ກວ່າຫຼັກ ແຕ່ວ່າຫົນທາງມັນສະບາຍ ທາງດີ. ໃຄຢູ່ສະ ຫົນທາງສະບາຍ. ທາງດີ ນອນນີ້ຢ້ານໄຫຼເລີຍ ປຸກກໍບໍ່ຕື່ນ. ຂະໜາດອັນທາງຕາແຂກໄປມື້ນັ້ນ ທາງມີແຕ່ຂຸມຍັງພາກັນນອນໄດ້. ບໍ່ ຢາກນອນໄດ້ ຈະໜາວຮ້ອງໄຫ້. ຫຼັບບໍ່ແຈບນັ້ນແຫຼະ ນອນກະ ຮຽບຮ້ອຍ ມາແຕ່ເວົ້າ. ເອົາໃໝ່ ເອົາໃໝ່. ຈັ່ງເອົາໃໝ່. ກຸກແກະ ກຸກແກະ ລົດບໍ່ດີ ໄປຍາກທາງຕາແຂກ. ໝຸ່ນ. ໄປ ຂ້ອຍວ່າຊິໄປ ໄປມື້ໃດ? ຮະ? ເວົ້າຫຍອກຊື່ໆ. ເອົ້າ ຖາມເຈົ້າຫຼິ້ນໆຊື່ໆ ຢ້ານວ່າຫຼາບ. ໄປອີ່ຫຼີເດ້ນີ້. ຢາກໄປອີກບໍ່? ເອີ ບໍ່ສົ່ງດອກ ຢ້ານຫຼາບແລ້ວ. ເອີ ບໍ່ ບໍ່ຕ້ອງໄປ ຈັ່ງໃດເຮົາໄຫ້ອີກ. ເອົ້າ ໄຫ້ ໄຫ້ເຮັດຫຍັງນະ? ຮະ? ໄຫ້ຫຍັງ? ຄິດຮອດ. ຄິດຮອດ ແມ່ນບໍ່? ໄປທ່ຽວເຮົາຍັງໄຫ້. ເຈົ້າກໍຄິດຮອດບໍ່ ເຈົ້າກໍຄິດຮອດແຕ່ເອື້ອຍບູຮະ. ເອື້ອຍເບວເດ້ຊະ? ແມ່ນບໍ່? ໃຊ່ບໍ່ ຄິດຮອດແຕ່ເອື້ອຍບູ. ເອື້ອຍບູກັບເອື້ອຍເບວແພງໃຜກວ່າກັນ? ແພງສ່ຳກັນ. ແພງສ່ຳກັນ. ຢູ່ເປັນຢູ່ຊະເນາະ ນ້ອງຄິງເອີຍ. ມື້ນັ້ນຕິ ມື້ອື່ນນີ້ເພິ່ນຊິມາເລີ່ມບໍ່? ໂດຍ. ເພິ່ນຢຸດວຽກແຫຼະ. ແມ່ນ. ແລ້ວມື້ນີ້ຊິໄປຊື້ເຄື່ອງໄວ້ກັບບາບີ ຊື້ເຄື່ອງມາ. ໂອເຄ ໂອເຄ ພີ່ນ້ອງເອີຍ. ຍັງບໍ່ອີ່ມເຮີ້ຍ. ກ້ອນໜຶ່ງ ຮະ. ເບິ່ງດັງເປັນຫຍັງດັງຫະ? ດັງກໍພໍດັງບໍ່ນະ? ດັງກໍເປັນ. ເອົ້າ. ໃກ້ຊິເຊົາແລ້ວ. ຢ່າຫຼິ້ນໂທລະສັບຫຼາຍ ເຂົາເວົ້າ. ຫຼິ້ນໂທລະສັບຫຼາຍຕາບອດເດີ ບອດເລີຍບັດນີ້. ບໍ່ຕ້ອງເລີຍ. ເພິ່ນບໍ່ໄດ້ໃຫ້ຫຼິ້ນໂທລະສັບຫຼາຍເດັກນ້ອຍ. ຈະຫຼິ້ນໂທລະສັບຫຼາຍບໍ່? ບໍ່ຫຼິ້ນເດີບັດນີ້ເດີ ຕາບອດໄດ໋. ຢ້ານບໍ່ຕາບອດ? ແມ່ນ ບໍ່ເຫັນເລີຍ. ຄືນັ້ນນີ້ແຫຼະນີ້ ຄືນັ້ນນີ້ແຫຼະນີ້. ເຮັດໄວ້ນີ້ ເຫັນບໍ່? ເຫັນບໍ່? ເຫັນແຕ່ເສື້ອອ້າຍບີ. ຄົນຕາບອດແນມບໍ່ເຫັນຫຍັງເລີຍບັດນີ້ ຜູ້ບ່າວກໍບໍ່ມັກອີກບາດນີ້. ຜູ້ສາວຕາບອດ. ຮະ? ເຮົາບໍ່ໄດ້ມັກ. ແມ່ນບໍ່? ບັດໃຫຍ່ມາພຸ້ນແລ້ວ. ບໍ່ເອົາບໍ່ຜົວ? ບໍ່. ເປັນຫຍັງ? ບໍ່ມັກ. ໃຫຍ່ມາຈະເສຍຜົວຄືເມຍຊະ? ຮະ? ບໍ່ເອົາ. ບໍ່ເອົາ. ບໍ່ເອົາໃຜທັງນັ້ນ. ບໍ່ເອົາໃຜທັງນັ້ນ. ເວົ້າແທ້ ເວົ້າອີ່ຫຼີນີ້ບໍ່? ຊິຢູ່ກັບແມ່ ຢູ່ລ້ຽງແມ່ບໍ່? ຫາເງິນໃຫ້ແມ່. ຫາເງິນໃຫ້ແມ່. ລ້ຽງເອື້ອຍໂບຢູ່ບໍ່? ບັດເອື້ອຍໂບເຖົ້າ. ຮະ? ແລ້ວ ອ້າວ. ລ້ຽງ. ນ້ອງກິງຈັກປີເກາະ? 6. ບໍ່ວ່າ 6 ປີ 6 ປີ ໃຫຍ່ຊ່ຳນີ້ບໍ່? ປີນີ້ຕິບໍ່ເຕັມ 7 ປີແມ່ນບໍ່? ເຂົ້າປີທີ 7 ບໍ່ບັດນີ້? ແມ່ນບໍ່? ເດືອນ 11 ນີ້ແຫຼະ. ເອື້ອຍເບວເດືອນ 9 ເອື້ອຍໂບເດືອນ 10 ເຮົາເດືອນ 11. ແມ່ນບໍ່? ລຽນກັນເລີຍ. ເອື້ອຍເບວເກີດກ່ອນ ແລ້ວເອື້ອຍໂບກໍເກີດຕາມ. ເອື້ອຍເບວເລີຍເກີດກ່ອນ ເປັນເອື້ອຍ. ເຈົ້າເກີດຕາມຫຼັງໝູ່ ແລ້ວເຈົ້າເປັນນ້ອງ. ເປັນຈັ່ງໃດ ລົມກັນກັບນ້ອງຄິງ. ຍູ້ໄດ້ບໍ່ລໍ້ຂີ້ດິນ? ຍູ້ໄດ້ບໍ່? ຮະ? ຍູ້ໄດ້ບໍ່ຂີ້ດິນ? ຮະ? ບໍ່ໝັ້ນໃຈເທົ່າໃດ. ບໍ່ໝັ້ນໃຈ. ແນມບໍ່ເຫັນຊ້ຳຕິ? ຍັງບໍ່ເຄີຍເຫັນ. ຍູ້ແລ້ວຕົກລົງຫັ້ນ ນ້ຳໜອງໃນຕາແຕກຮຽບຮ້ອຍ ຕາບອດ. ເຫັນແຕ່ຂ້າງນີ້ແຫຼະ. ຜູ້ສາວຕາດຽວຕອນນີ້ເນາະ. ບໍ່ເອົາແພອັນນັ້ນປິດໄວ້. ສຳລີເນາະ. ແພເຂົາຕົ້ນບັດອີ່ຫຍັງ? ບໍ່ມີ. ບໍ່ແມ່ນຜູ້ບ່າວບໍ່ມາຫາມື້ເຊົ້ານີ້? ຮະ? ບໍ່ແມ່ນຜູ້ບ່າວບໍ່ມາຫາ? ບໍ່ມີ. ໃຜຊະ? ຮະ? ໝູ່ຊະບໍ່? ໄປຮູ້ຈັກເຂົາຊະບໍ່? ໝູ່ ໄອເບຍ. ຮະ? ບໍ່ ໂຕຂີ່ລົດສະເລັງມາມື້ເຊົ້ານີ້. ຮະ? ໂຕຂີ່ລົດສະເລັງມາເດ້. ບໍ່ແມ່ນ. ໃຜຊະ? ບໍ່ແມ່ນໝູ່. ໃຜແຫຼະນະ? ບໍ່ຮູ້ຈັກ. ບໍ່ຮູ້ຈັກຊ້ຳ. ຫຼານຂ້ອຍໄດ໋ນະ. ຮະ? ຫຼານຂ້ອຍ. ຊື່ຫຍັງ? ຢູໂລ. ຮະ? ຜູ້ບ່າວໄດ໋. ຫຼໍ່ບໍ່? ຫຼໍ່ບໍ່? ຫຼໍ່ຢູ່ບໍ່ມື້ເຊົ້ານີ້? ແຮ. ຄິງເອີຍນະ. ໄປຊະພີ່ນ້ອງ ດຽວນ້ອງຜູ້ຊາຍກໍຂໍໂຕໄປວຽກໄປງານກ່ອນ ດຽວມື້ແລງຈັ່ງວ່າກັນເນາະ. ແດດອ່ອນໆກັນ ເພາະວ່າຊ່ວງນີ້ມັນກະແດດເລີ່ມມາແລ້ວພີ່ນ້ອງເອີຍ 9 ໂມງເຄິ່ງຕອນນີ້. ແດດເລີ່ມມີແດດມີຫຍັງແລ້ວ ກະຈັ່ງວ່າກັນມື້ແລງ. ຄັນນ້ອງຜູ້ຊາຍມາໄວກະຊິມາຊ່ອຍຢູ່ພີ່ນ້ອງເອີຍ ກະຂໍໄປວຽກໄປງານກ່ອນ ເພາະວ່າຍັງເຄຍວຽກບໍ່ແລ້ວ ເພາະວ່າຂຶ້ນໄປເບິ່ງວຽກທາງນັ້ນກ່ອນພີ່ນ້ອງເອີຍເນາະ. ເລື່ອງເຮືອນນ້ອງນ້ອຍ ແລ້ວກະຊິຂຶ້ນໄປເຮືອນນ້ອງ ໄປເບິ່ງເຮືອນນ້ອງຊານຳແດ່ພີ່ນ້ອງເອີຍ. ພໍດີວ່າມີທາງແມ່ເພິ່ນໃຫ້ໄປເບິ່ງໄປຫຍັງຫັ້ນແຫຼະ ໄປຖາມເລື່ອງຄ່າຊົງຄ່າຊ່າງພີ່ນ້ອງເນາະ ຫາຊ່າງມາເຮັດເຮືອນນ້ອງຊານຳແດ່. ເບິ່ງຕົວຈິງພີ່ນ້ອງເນາະ ຈັ່ງວ່າກັນ. ໂດຍ ໄປ ສະບາຍດີເດີ. ໂດຍ.